ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ສະບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດເນາະ. ມື້ນີ້ບ່າວນົງມາອັບເດດເຮືອນຄົວຂອງບ່າວສວນ ຕອນຄ່ຳໆ ພໍ່ແມ່ພີ່ນ້ອງ ຕອນ 3 ໂມງປະມານນີ້ ພໍ່ແມ່ພີ່ນ້ອງ ເພິ່ນກຳລັງເຮັດແລ້ວແລ້ວ ແຕ່ຊິໃຫ້ພໍ່ແມ່ພີ່ນ້ອງເບິ່ງວ່າເປັນຈັ່ງໃດເນາະ. ເພິ່ນມຸງຫຼັງຄາ ແລ້ວເພິ່ນກໍຊິຕີໄມ້ຂາວອ້ອມ ພໍ່ແມ່ພີ່ນ້ອງ ເພື່ອຈະແອ້ມແລ້ວບັດນີ້ເນາະ. ໄປເບິ່ງນຳກັນເລີຍພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເບິ່ງວິດີໂອບ່າວນົງເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ຊ່ວງເຊົ້ານີ້ບ່າວນົງກໍໄດ້ອັບເດດແລ້ວນະ ວ່າເພິ່ນກະບໍ່ພໍສັງກະສີ ສັງກະສີບໍ່ພໍ ພໍ່ແມ່ພີ່ນ້ອງ. ຫຼັງຈາກນີ້ເພິ່ນກະແລ້ວແລ້ວ ບ່າວແສນເພິ່ນໄດ້ຊື້ມາໃຫ້ຮຽບຮ້ອຍ ພໍ່ແມ່ພີ່ນ້ອງ ສັງກະສີຄົບຮຽບຮ້ອຍ ມຸງຮຽບຮ້ອຍ. ດຽວຊິໃຫ້ເບິ່ງພາບສູງເດີ ພໍ່ແມ່ພີ່ນ້ອງ. ເອົາ ເປັນຈັ່ງໃດພໍ່ແມ່ພີ່ນ້ອງ ມຸມສູງເພິ່ນກໍຖືວ່າມຸງຮຽບຮ້ອຍເນາະ ມຸງຜູ້ດຽວພ້ອມມື້ນີ້. ປາດຕິໂທໂທ ຖືວ່າແລ້ວແລ້ວນະ ເຫຼືອແຕ່ອ້ອມແອ້ມ ເພິ່ນວ່າອີ່ຫຍັງເກາະ. ສະບາຍດີ. ໂດຍ ສະບາຍດີ. ເຮັດຫຍັງບັດນີ້ຕໍ່? ແອ້ມບັດນີ້ແຫຼະນີ້. ເອີ ແອ້ມຕົວນີ້ແຫຼະນີ້. ແອ້ມຕົວນີ້ເນາະບັດນີ້. ໂດຍ ແອ້ມຕົວນີ້. ໂອ້ ຍິງຈັ່ງຊີ້ເລີຍບໍ່? ບໍ່ໄດ້ອັນນັ້ນບໍ່ບັດນີ້? ບໍ່ໄດ້ຫຍັງເກາະ? ບໍ່ໄດ້ບາກບໍ່? ບໍ່ ໄມ້ກະເທີນ. ໄມ້ກະເທີນ ກະເທີນພໍ. ໄມ້ກະເທີນ ກະເທີນ. ເອີ ເອົາຕົວລຸ່ມບໍ່? ເອີ ເອົາສ່ຳນີ້ບໍ່? ເອີ ໂດຍ ສ່ຳນີ້ແຫຼະເດີ. ເພິ່ນວ່າປີນອອກເນາະ ບໍ່ຕົກຂະໜົມ. ລອງເບິ່ງ ລອງເບິ່ງ ຕົວໃດງາມ ອອກເນາະ. ເພື່ອຍາມແອ້ມມັນຈັ່ງລຽບ. ເອົາຕົວໃດອອກນອກ ເອົາຕົວໃດອອກນອກ. ເອົາຕົວນີ້ ເອົາຕົວນີ້ເນາະ. ຍາມຕອກຕະປູໃຫ້ມັນຮອດກ່ອນ. ພໍດີບໍ່ທາງນີ້? ໂຢ ອ້າວ ໄດ້ບໍ່? ໄດ້ແລ້ວ. ຕ່ຳໂພດເນາະທາງພຸ້ນ. ທາງນີ້ຕ່ຳໂພດບໍ່? ຕ່ຳໂພດບໍ່ເຮີ້ຍ? ຈັ່ງ ແມ່ນ ຈັ່ງວ່າ ພໍດີແລ້ວຊັ້ນນະ ພໍດີເລີຍ. ດີເນາະ. ຈິກບໍ່ບາດນີ້? ຕົວຈິກນີ້ໄດ້ຍາກແດ່ ສີມືບໍ່ດີນີ້ຈິກບໍ່ຢາກໄດ້. ກະໄປ ໃຫ້ມັນຢູ່ເນາະ ພໍມັນຢູ່ ຄືຊິບໍ່ມີຫຍັງມາຕຳມາຊົນດອກ. ໂຢ ພໍດີ. ສ່ຳນີ້ເນາະ. ກະເອົາພື້ນອີ່ຫຍັງນີ້ ພື້ນທຳມະດາບໍ່ ຫຼືພື້ນປູນ? ພື້ນປູນບໍ່ ຫຼືພື້ນທຳມະດາ? ຍັງບໍ່ຮູ້. ເອີ. ໄມ້ມັນດອນຄືຖືກຫົວເຂົ່າ. ສູງຫຼືຕ່ຳອັນນີ້ ພໍດີບໍ່? ພໍດີ. ເອີ ລຽບຮ້ອຍ. ໄດ້ແລ້ວ ໄດ້ແລ້ວ. ພໍດີກັບຂ້າງນັ້ນເລີຍ ຂ້າງນັ້ນກໍພໍດີກັບຂ້າງນີ້. ພໍໄດ້ບັງລົມຫຼັງ ບໍ່ໃຫ້ລົມພັດ ໄຟກໍພໍແລ້ວ. ອີກແປັບດຽວກໍໄດ້ດັງໄຟແລ້ວ. ເອົາສາມດອກໄດ້ບໍ່ເນາະ? ໂອ້ ຈິກສາມດອກເລີຍເນາະ. ແນ່. ແຕກພໍດີ. ເປັນຫຍັງມັນຫັກ ແຕກພໍດີເນາະ. ພໍດີ ໄດ້ພໍດີ. ທາງນີ້ບາກເດ້ພໍ່ແມ່ພີ່ນ້ອງ ກໍເລີຍມັນຢູ່ຄັກ. ທາງນີ້ເພິ່ນບາກ ກໍເລີຍແໜ້ນ. ຖ້າບໍ່ແໜ້ນກໍເອົາໄມ້ກັນມານີ້ເນາະ. ກັນແລ້ວຕອກເຂົ້າເນາະ. ກັນຕົວນີ້ກໍດີເນາະ. ກັນຕົວນີ້ເນາະ. ໄດ້ເອົາເສດຕົວນີ້ບໍ່? ເອີ ສົມມຸດຈັ່ງຊີ້ເນາະ. ເອີ ເອົາເສດຕົວນີ້ ຈັ່ງຊີ້ເນາະ. ຖືກ. ບິດທາງນີ້ມັນກໍອອກເລີຍ. ບໍ່ເປັນຫຍັງ ຕົວລຸ່ມຕົວເທິງຈັ່ງເຮັດກໍໄດ້. ຊິເຫຼືອສຽງຜູ້ໃດ? ເບື້ອງໃດເຈົ້າ? ຫຶ? ເບື້ອງຂວາບໍ່? ຢ້ານຈິກບໍ່ຢູ່ຢູ່ ຕົວນີ້ເຂົ້າໂພດ. ເອົາທີ່ທາງນີ້ທະລຸໄປຫາເສົາຫາໄມ້ບໍ່ໄດ້ບໍ່? ຮະ? ປ່ຽນ ຫາເສົາຫາໄມ້. ຄືວ່າຫາເສົາ ຕອກທາງເສົາໄປຫາໄມ້. ເສົາໄປຫາໄມ້. ອັນແຫຼະ ຊິເຮັດຈັ່ງໃດກໍ ມັນບໍ່ຖະໜັດເນາະ. ຕອກທາງໃນກ່ອນເດ້ ນີ້ ຕອກທາງໃນ ຕອກ ເອີ ຕອກທາງໃນຈັ່ງຊີ້. ເອົາເບິ່ງເຄີຍຄັກໆກ່ອນ. ເອີ ຕອກເບິ່ງບໍ່ເຄີຍນີ້ແຫຼະ. ຖືກແລ້ວ ບໍ່ໄດ້ ຕອກບໍ່ຖືກ. ແບບນີ້ ທາງນີ້ເນາະ. ເຈົ້າກໍມາຢູ່ທາງນີ້ ເຈົ້າກໍມາຢູ່ທາງນອກ ແບບນີ້. ມື້ນີ້ຮູ້ສຶກວ່າແໜ້ນທ້ອງ ອຶກນຶກເບິດມື້. ຫາໄມ້ນີ້ຄືວ່າ ອາກາດເປັນຈັ່ງຊີ້ແຫຼະ ມີແຕ່ແນວຊິເຈັບ. ເຈັບ ເຈັບຫູນີ້. ໃສ່ກ້ວຍ ກ້ວຍລີງ ພໍແລ້ວບໍ່? ໂພດແລ້ວບໍ່? ໃສ່ຂ້າງໄຟແລ້ວບໍ່? ໃສ່ນ້ຳແລ້ວ. ເຈັບມຶບໆບໍ່? ບໍ່ ມັນເປັນຫູໄຫຼ ຄັນອາກາດແບບນີ້. ໂອ້ ຂ້ອຍມັນມັກໄຫຼ ມັນເຈັບ. ເອີນະ ບໍ່ເຄີຍເຫັນຈັກເທື່ອ ບໍ່ເຫັນ ບໍ່ເຄີຍເຫັນຜູ້ໃຫຍ່ຫູໄຫຼຫັ້ນນະ. ເອົ້າ ຖອດຕີນຈັ່ງວ່າກັນ ດຽວຂ້ອຍຊິຖອດເອົາລະ. ເອີ ໂຍ ດອກໃຫຍ່ພຸ້ນເນາະ. ພໍດີ ຈັກໜ້ອຍແຮງບໍ່ເຂົ້າ. ມັນບໍ່ຄືຕອກຕົງເດ້ເນາະ ຕອກນີ້. ໄມ້ກໍໄມ້ແກ່ນພ້ອມ. ທຸກບັນຫາມີທາງອອກ. ໄດ້ເດ້. ຫ່າງໂພດ ຂ້ອຍວ່າ ໄວ້ຫ່າງໂພດເນາະ. ໄດ້ຈ້າໆ.